ຄົນບໍ່ຫຼາຍ. ສາທຸ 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 ນະໂມຕັດສະ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາ ໂອເຄ ພີ່ນ້ອງເອີຍ ເປີດພາບມາມື້ນີ້ກໍຢູ່ເຮືອນຢູ່ຊານ ຢູ່ທີ່ບ້ານຂອງນ້ອງບຸດສະບາເອງເດີ. ມື້ນີ້ພີ່ນ້ອງເອີຍ ມື້ນີ້ຊິພາພໍ່ແມ່ພີ່ນ້ອງໄປຊົມບັນຍາກາດ ປີໜຶ່ງມີເທື່ອໜຶ່ງ ຄືຊິແມ່ນມີແຕ່ປີໃໝ່ນີ້ແຫຼະພີ່ນ້ອງ ຈັ່ງຊິໄດ້ເຫັນພາບບັນຍາກາດແບບນີ້. ດຽວພາພໍ່ແມ່ພີ່ນ້ອງໄປເບິ່ງເລີຍ. ກ່ອນອື່ນໝົດກໍກາບທັກທາຍສະຫວັດດີ ສະບາຍດີເດີພໍ່ແມ່ພີ່ນ້ອງ FC ແລ້ວກໍສະບາຍດີເດີຜູ້ໃຫຍ່ໃຈບຸນທຸກໆທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຢູ່ພາຍໃນ ຫຼື ຕ່າງປະເທດ ກໍກາບທັກທາຍສະຫວັດດີ ສະບາຍດີເບິດສູ່ຜູ້ສູ່ຄົນເດີ. ດຽວຊິພາໄປເບິ່ງ ກ່ອນຊິໄປກໍເກັບດອກໄມ້ກ່ອນເນາະ ເກັບດອກໄມ້ກ່ອນ. ອັນນີ້ເຂົາຊິເອີ້ນວ່າດອກ ບ້ານນ້ອງບຸດສະບາຊິເອີ້ນວ່າດອກຊອນ. ນີ້ແຫຼະ ເພາະວ່າດອກສີຂາວ ງາມບໍ່? ຢູ່ພຸ້ນ ເພິ່ນກຳລັງມາ. ພຸ້ນເດ້ພີ່ນ້ອງເອີຍ ມາແລ້ວ ຈົວຄູບາເພິ່ນມາແລ້ວ. ເບິ່ງເດັກນ້ອຍເຕັມ. ເຈົ້າກໍເວົ້າແລ້ວເວົ້າວ່າໃນໂທລະສັບ ໄດ້ອັນນີ້ມັນກໍຕາຍ ໄດ້ ຮະ ຊິແມ່ນ ເອີ ມາແລ້ວພີ່ນ້ອງ. ຄົນບໍ່ຫຼາຍມື້ນີ້ເນາະ ມື້ນັ້ນຫຼາຍ. ຄູບາກໍມາ ວ່າມື້ຕໍ່ມື້ຊິຖາມຢູ່ວັດ. ນີ້ເດີພີ່ນ້ອງເອີຍ ພາບບັນຍາກາດຢູ່ທີ່ບ້ານຂອງນ້ອງບຸດສະບາພີ່ນ້ອງເອີຍ. ທຸກໆປີກໍຊິມີການແຫ່ແບບນີ້ທຸກໆປີເລີຍພີ່ນ້ອງເອີຍ. ເພິ່ນຊິແຫ່ຄູ່ມື້ຈົນກວ່າຊິເອົາພະຂຶ້ນພີ່ນ້ອງເອີຍ ໃສ່ບາດແລ້ວເອົາພະຂຶ້ນແຫຼະ ຈັ່ງຊິໄດ້ຢຸດ. ຕອນນີ້ກໍຍັງບໍ່ທັນໄດ້ເອົາພະຂຶ້ນ ກໍຍັງໄດ້ແຫ່ທຸກມື້ທຸກມື້ພີ່ນ້ອງເອີຍ. ໂອ້ຍ ເຈັກ ເດ້ ເດ້ ກໍໄດ້ຕິ ໂອ້ ໂອ້ ມັນບໍ່ອາບເນາະໂຕນີ້ເນາະ. ບ່າວໄຊບໍ່ໄດ້ມາມື້ນີ້ ໄປກັບເອື້ອຍສອງຄົນ. ເອີ ພາບບັນຍາກາດພີ່ນ້ອງເອີຍ. ລະສັບກັນສັ່ນບໍ່ໄດ້ ຕິ່ງເລີຍ. ໂອ້ ເຮ ນ້ອງບຸດສະບາຊິບໍ່ໄປເດີ ຮອດພຸ້ນພີ່ນ້ອງ ຊິລັດມາທາງນີ້ ເພາະວ່າຍັງໄກ ເພິ່ນຊິເຂົ້າໄປຢູ່ໃນບ້ານ. ໂອ້ ລັດທາງນີ້. ທາງຍັງໄກຫຼາຍ ກໍເລີຍມາລັດເຂົ້າທາງນີ້ໃກ້ໆ ເພິ່ນຊິໄປທົ່ວບ້ານເລີຍ. ມື້ນີ້ກໍໄດ້ຖືໂອກາດມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມຮີດຄອງປະເພນີທາງບ້ານຂອງນ້ອງເດ້ພີ່ນ້ອງ. ເຂົ້າວັດໄດ້ ນີ້ ວັດມີໄຊຍາລາມ ບ້ານກະປື ນີ້ ຢູ່ໃນວັດ. ລະຫວ່າງທີ່ຖ້າຄູບາເພິ່ນມາແຕ່ແຫ່ຮອບບ້ານພີ່ນ້ອງ ກໍມາຖ້າຢູ່ໃນວັດເປັນສະຖານທີ່. ນີ້ເດີພີ່ນ້ອງເອີຍ ຖ້າເພິ່ນເຂົ້າມາແລ້ວ ເພິ່ນກະຊິວຽນຫໍແຈກ ຊິວຽນຫໍແຈກສາມຮອບ ສາມຮອບ ແລ້ວກະຈັ່ງຊິມາບູຊາດອກໄມ້ຢູ່ນີ້ ຢູ່ພະລັດຕະນະໄຕຢູ່ນີ້ ຊິມາບູຊາ. ໂຕນີ້ກໍບໍ່ທັນໄດ້ແລ້ວພີ່ນ້ອງເອີຍ. ນີ້ ຢູ່ໃນວັດ ເພິ່ນຊິເຂົ້າມາທາງນີ້ບ່ອນປະຕູ ເພິ່ນມາແລ້ວເພິ່ນກໍຊິວຽນມາທາງນີ້ເລີຍ. ນີ້ເດີພີ່ນ້ອງ ຂີ້ເຫຍື້ອກໍຊິຫຼາຍເດີພີ່ນ້ອງເດີ ເພາະວ່າຍັງບໍ່ທັນໄດ້ມ້ຽນ ເພາະວ່າຍັງບໍ່ທັນໄດ້ ອັນນີ້ ວິດສົງການຫັ້ນນະ ເຂົາພວມຢຸດຫຼິ້ນມື້ວານນີ້ ມື້ນີ້ກໍບໍ່ທັນໄດ້ມ້ຽນ ພຸ້ນແຫຼະ ມື້ອື່ນມື້ຮືພຸ້ນ ເພິ່ນຈັ່ງຊິເກັບຈູດມ້ຽນ. ໄປ ມາແລ້ວພີ່ນ້ອງ. ກໍຊິບໍ່ເປັນເວົ້າເປັນວ່າປານໃດເດີພີ່ນ້ອງເດີ ແຕ່ຊິໃຫ້ເບິ່ງພາບບັນຍາກາດ ຮີດຄອງປະເພນີ. ເອີຍ ຊາເອີຍ ມີເອີຍ ຊາເອີຍ ຊາເດີ ເດີ ເດີ ຊາເດີ ເດີ ເດີ ໄປບໍ່ເອວປາກເກີ ເດີ ເດີ ຮອບທີສອງ ຊາເດີ ເດີ ເດີ ຊາເດີ ເດີ ເດີ ຊາເດີ ເດີ ເດີ ຊາເດີ ເດີ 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 ຊາເດີ ຊາເດີ ເດີ ເດີ ຊາເດີ ເດີ ເດີ ຊາເດີ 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 ເດ້ ຜູ້ສາວທາງຫຼັງ ເດີ ເດີ ໄປບໍ່ຊາ ໄປມີ ໄປເດ້ເມຍເດີ ຊາ ຊາເດີ ເດີ ເດີ ຊາເດີ ຜູ້ທະເລນ້ອງແຮງເດີ ຊາ ຊາເດີ ເດີ ເດີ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  ໂອ້ ພີ່ນ້ອງເພິ່ນຫົດກັນ. ຄົນບໍ່ຫຼາຍ. ສາທຸ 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 ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາສຳພຸດທັດສະ ອິມານິ ມະຍັງ ພັນເຕ ທີປະທູປະ ບຸບພາ ວະລານິ ລັດຕະນະ ຕະຍັດສະ ບູຊາ ທີຄະລັດຕັງ ຫິຕາຍະ ສຸຂາຍະ ທຸຕິຍຳປິ ອິມານິ ມະຍັງ ພັນເຕ ທີປະທູປະ ບຸບພາ ວະລານິ ລັດຕະນະ ຕະຍັດສະ ບູຊາ ທີຄະລັດຕັງ ສຸຕາຍະ ສຸຂາຍະ ຕະຕິຍຳປິ ອິມານິ ມະຍັງ ພັນເຕ ທີປະທູປະ ບຸບພາ ວະລານິ ລັດຕະນະ ຕະຍັດສະ ບູຊາ ທີຄະລັດຕັງ ສຸຂາຍະ ສຸຂາຍະ ຂ້າແດ່ທ່ານຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ບູຊາ ດ້ວຍດອກໄມ້ທັງຫຼາຍເຫຼົ່ານີ້ ເພື່ອຖວາຍໃຫ້ແກ່ພະລັດຕະນະໄຕ ຂໍຈົ່ງເປັນຜົນ ເຊິ່ງນຳມາເພື່ອຄວາມສຸກ ຄວາມຈະເລີນ ໃຫ້ແກ່ພວກຂ້ານ້ອຍທັງຫຼາຍ ຕະຫຼອດການລະນານເຖີດ. ສາທຸ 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 ອະນຸໂມທາມິ ສາທຸ. ນີ້ພີ່ນ້ອງ ພາບບັນຍາກາດ. ມື້ໃນສ່ວນຕໍ່ໄປເດີ ຍັງແຕ່ສີ່ມື້ເນາະ ວັນທີ 23 ກໍຕ້ອງມາຖ່າຍເດີ ຍັງສີ່ມື້. ເພິ່ນກໍຊິເອົາດອກໄມ້ໄປໄວ້ ປະມານນີ້ເນາະພີ່ນ້ອງເນາະ. ອ້າວ ມື້ອື່ນຊວນກັນໄປເດີ. ໂອເຄພີ່ນ້ອງເອີຍ ກະໄດ້ສຳເລັດເສັດສິ້ນແລ້ວພີ່ນ້ອງເອີຍ ກະຊິໄດ້ເມືອເຮືອນ ໄປມື້ອື່ນກະຊິມາອີກ ມາທຸກມື້. ຄູບາເພິ່ນວ່າຍັງອີກສີ່ມື້ ສີ່ມື້ຊິໄດ້ແຫ່ ແລ້ວກະຊິໄດ້ເອົາພະຂຶ້ນຕົວສຸດທ້າຍ ແລ້ວກະສຳເລັດປີໃໝ່ລາວເຮົາພີ່ນ້ອງ. ເອົາໄວ້ເຈີກັນໃໝ່ປີໜ້າພຸ້ນແຫຼະພີ່ນ້ອງ. ຄລິບນີ້ນ້ອງບຸດສະບາກະຊິຂໍຂອບອົກຂອບໃຈເດີ ທາງຜູ້ໃຫຍ່ ທາງ FC ຫຼືວ່າຜູ້ໃຫຍ່ໃຈບຸນທຸກໆທ່ານ ທີ່ເບິ່ງຄລິບຂອງນ້ອງບຸດສະບາຕັ້ງແຕ່ຕົ້ນຈົນຈົບ. ກະຊິຂໍອວຍພອນໃຫ້ພໍ່ໆແມ່ໆ FC ຂໍໃຫ້ມີແຕ່ຄວາມສຸກກາຍສຸກໃຈຕະຫຼອດປີຕະຫຼອດໄປເບິດສູ່ຜູ້ສູ່ຄົນເດີ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ບາຍບາຍ ເອົາໄວ້ພໍ້ກັນໃໝ່ເດີພີ່ນ້ອງເດີ.